ນີ້ທຸກຄົນ ຕອນນີ້ເຈົ້າບ່າວເຈົ້າສາວກໍຖືວ່າສຳເລັດຮີດແລ້ວເນາະ. ຕອນນີ້ເພິ່ນກໍກຳລັງຊິເດີນທາງລົງໄປທີ່ເຮືອນຂອງເຈົ້າສາວເນາະທຸກຄົນ. ເພິ່ນກໍຈະມີກະບຸງນີ້ໃສ່ຫົວໄປເນາະທຸກຄົນ. ນີ້ ຕອນນີ້ເພິ່ນກໍກຳລັງເດີນທາງໄປທີ່ເຮືອນເຈົ້າສາວທຸກຄົນ. ເຮົາຊິຕາມເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄປທີ່ເຮືອນເຈົ້າສາວເນາະ. ອັນນີ້ເຂົາເອີ້ນວ່າຮີດຫຍັງ? ຮີດອາສະງອ. ອາສະງອ ແປວ່າມາແບບສຸມມາພໍ່ເຖົ້າແມ່ເຖົ້າ ຊິວ່າບ່ອນເຮັດຮີດໂດຍສະເພາະເນາະ. ບ່ອນເຮັດຮີດ. ອັນນີ້ເຈົ້າບ່າວສຸມມາ ອັນແກ່ນສານຝ່າຍຍິງ ແລ້ວອັນເຈົ້າສາວສຳຄັນມັດແຂນໃຫ້ອັນ. ອໍ ແກ່ນສານນີ້ໝາຍເຖິງເຈົ້າພາບທາງຝ່າຍຍິງ. ອໍ ຝ່າຍຍິງກັບຝ່າຍຊາຍ ອັນນີ້ຝ່າຍຊາຍ ອັນນີ້ຝ່າຍຍິງ. ອໍ ຕ້ອງໄດ້ດູດລາວໃຫ້ເນາະ ເພື່ອເປັນສິລິມົງຄົນທຸກຄົນ. ເຂົ້າມາບໍລິເວນແຖວໆໃນບ້ານເນາະທຸກຄົນເນາະ. ກໍບັນຍາກາດມື້ນີ້ກໍຖືວ່າ ໂອ້ ທຸກຄົນ ຖືວ່າຄັກຫຼາຍເນາະມື້ນີ້ເນາະ. ເບິ່ງແຕ່ລອບໆຂ້າງບ່າວເທັກເນາະ ກໍຖືວ່າມີແຕ່ນ້ຳໝອກເນາະ. ບໍ່ຮູ້ວ່າຝົນຊິຕົກຕອນນີ້ຫຼືບໍ່ເນາະທຸກຄົນເນາະ. ເບິ່ງແຕ່ບັນຍາກາດອ້ອມໆຂ້າງຂອງບ່າວເທັກເນາະ ຖືວ່າ ໂອ້ ເຕົ້າຟ້າເຕົ້າຝົນ ແລ້ວກໍນ້ຳໝອກປົກຄຸມໄປໝົດທຸກຄົນເນາະ. ຕອນນີ້ຖືວ່າກິ່ນອາຍຂອງນ້ຳໝອກນີ້ຖືວ່າເຢັນຈ່ອຍໆເລີຍທຸກຄົນເນາະ. ມື້ນີ້ກໍເປັນມື້ໜຶ່ງເນາະທຸກຄົນ ທີ່ວ່າຢູ່ເມືອງໄຊສະຖານຂອງພວກເຮົາ ອາກາດທີ່ວ່າດີທີ່ສຸດເນາະ ແລ້ວກໍໝອກຄຸມຢູ່ເນາະ. ບໍ່ຮູ້ວ່າຢູ່ບ່ອນອື່ນຊິເປັນແນວໃດເນາະ ເພາະວ່າຢູ່ເມືອງໄຊສະຖານຕອນນີ້ວ່າໜາວຫຼາຍເນາະ. ກໍຢູ່ໃນຊ່ວງເດືອນ 5 ທຸກຄົນເນາະ. ບ່າວເທັກລົງມານີ້ກໍຖືວ່າເປັນວັນທີ 11 ເນາະ ວັນທີ 11 ເດືອນ 5 ເນາະ. ກໍບັນຍາກາດກໍຖືວ່າໜາວເນາະ. ບໍ່ຮູ້ວ່າບ້ານອື່ນເມືອງອື່ນຊິໜາວຄືເມືອງໄຊສະຖານບໍ່ເນາະທຸກຄົນ. ເບິ່ງບັນຍາກາດຮອບໆເນາະ ດຽວບ່າວເທັກຈະໃຫ້ເບິ່ງເດີ. ນີ້ທຸກຄົນ ບ່າວເທັກມາຈອດລົດຢູ່ກາງທາງເນາະ ກໍເອົາໄປທາງໜ້າກໍຈະເຈີນ້ຳໝອກເລີຍທຸກຄົນ ໄປບໍ່ໄດ້ເນາະ. ໄປໄດ້ຢູ່ທຸກຄົນເນາະ ແຕ່ວ່າເຈີນ້ຳໝອກເນາະ. ປະມານນີ້ທຸກຄົນ ເຫັນບໍ່ ບໍລິເວນຢູ່ໃນກາງໄຮ່ເພິ່ນຕາມໝູ່ນີ້ກໍເຕັມໄປດ້ວຍນ້ຳໝອກ. ປົກກະຕິແຈ້ງທຸກຄົນເນາະ ບໍລິເວນນີ້ຖືວ່າແຈ້ງ ເປັນທົ່ງໄຮ່ທົ່ງໄຮ່ເຂົາເຈົ້າເລີຍແຫຼະເນາະ ເປັນດອຍໄຮ່ເຂົາເຈົ້າເນາະ. ແຕ່ວ່າມື້ນີ້ທ້ອງຟ້າປິດທຸກຄົນ. ບ່າວເທັກກຳລັງຈະເດີນທາງໄປທີ່ບ້ານສະແມນໃຫຍ່ນະທຸກຄົນເນາະ ສຳລັບຜູ້ສາວເກັບສາ ແຕ່ວ່າມື້ນີ້ເຫັນເຂົາເຈົ້າມາເກັບຈັກຄົນ ກໍຍ້ອນເປັນອາກາດເປັນອັນນີ້ບໍ່ ຍ້ອນຈັ່ງໃດ. ຈາກບ່າວເທັກຈະເດີນທາງໄປທີ່ບ້ານສະແມນໃຫຍ່ ອາດຝົນຈະຕົກແທ້ໆເລີຍທຸກຄົນ ມາວັນນີ້ປິດເລີຍແລ້ວເນາະ. ທ້ອງຟ້າ ດຽວເຮົາຈະເດີນທາງໄປສະແມນໃຫຍ່ ດຽວເຮົາຈະໄປບ້ານສະແມນໃຫຍ່ນະທຸກຄົນ ເພາະວ່າບ້ານສະແມນໃຫຍ່ກໍອາດຈະໄປຊ່ວງຝົນນີ້ແຫຼະທຸກຄົນເນາະ. ເຫັນບໍ່ ທາງໃດກໍຖືວ່າເປັນນ້ຳໝອກຄຸມໄປໝົດເລີຍ ເບິ່ງໃສ່ບໍ່ເຫັນຈັດລະທຸກຄົນເນາະ. ໂອເຄທຸກຄົນ ດຽວບ່າວເທັກເດີນທາງໄປຢູ່ທີ່ບ້ານສະແມນໃຫຍ່ນະ ຈະໄປສວນຝົນຢູ່ຫັ້ນເນາະ. ຖ້າມີໂອກາດເຈີເຂົາເຈົ້າເກັບສາ ກໍຈະໄປເກັບພາບບັນຍາກາດເຂົາເຈົ້າເກັບສາໃຫ້ເບິ່ງເນາະ. ໄປ ເຮົາໄປໃນບ້ານກັນເລີຍທຸກຄົນ. ນີ້ທຸກຄົນ ແລ້ວເຮົາກໍຮີບແລ່ນມາເນາະ ເພື່ອວ່າມາສວນຝົນ. ຕອນນີ້ວ່າເຮັດຢູ່ທີ່ປ້ອມຍາມຂອງບ້ານເນາະທຸກຄົນ. ແຮງອີ່ຫຼີທຸກຄົນ ຝົນເນາະ ທັງລົມທັງຝົນເນາະ ຢ່າງແຮງເລີຍ. ຕອນນີ້ບ່າວເທັກສວນຝົນຢູ່ທີ່ປ້ອມຍາມເນາະ ປ້ອມຍາມຂອງບ້ານ. ຕອນນີ້ກໍຄືວ່າລົມພັດສັງກະສີຮືແລ້ວທຸກຄົນ. ພໍດີມີນ້ອງໆເຂົາເຈົ້າສອງຄົນທຸກຄົນ ມັນກໍຄືເອົາມາຫຼົບຝົນຢູ່ນີ້ຄືກັນເນາະ. ດຽວນີ້ຝົນຟ້າເຂົ້າມາທຸກຄົນ ປຽກໝົດແລ້ວເນາະ. ຟ້າກະຮ້ອງທຸກຄົນ. ອັນນີ້ກໍບ້ານທຸກຄົນ ບ້ານສະແມນໃຫຍ່ເນາະ. ຕອນນີ້ວ່າຈະເຂົ້າໄປຮອດໃນບ້ານເນາະ ຝົນຕົກ ກໍເລີຍມາອາໄສສວນຝົນຢູ່ທີ່ປ້ອມຍາມໝູ່ບ້ານນີ້ທຸກຄົນ. ໂອ້ຍ ຕອນນີ້ມັນລົມແຮງຫຼາຍເນາະ. ນີ້ກໍຄືເສັ້ນທາງເນາະ ເປັນຈອດຢູ່ນີ້ ແລ້ວກໍສວນຝົນຢູ່ເລີຍທຸກຄົນ. ເອົາປ້ອມຍາມທີ່ນີ້ແລ້ວບັດນີ້ທຸກຄົນ ລົມແຮງຫຼາຍເນາະ. ນ້ຳໝອກກໍຖືວ່າມາເລື້ອຍໆທຸກຄົນ. ຕາບໃດທີ່ນ້ຳໝອກບໍ່ເພີກເນາະທຸກຄົນ ຝົນກໍຍັງບໍ່ເຊົາເດ້ນີ້ເນາະ ເພາະວ່າມີໝອກມີເມກນີ້ຫຼາຍພໍສົມຄວນເນາະ. ຕອນເຮັດມາ ຫຼືວ່າເສັ້ນທາງມາ ກໍຖືວ່າມືດ ແຕ່ໝອກມັນນີ້ນະ. ດຽວຖ້າຝົນເຊົາທຸກຄົນ ບ່າວເຮັກຈະພາທຸກຄົນໄປເລາະເບິ່ງບ້ານເຂົາເຈົ້າເນາະ ເຂົ້າໄປໃນຕົວບ້ານ. ຕອນນີ້ວ່າຝົນບໍ່ເຊົາເທື່ອ ຝົນຕົກນຳກັນສາມຮ່ອງນີ້ ໜາວແຮງທຸກຄົນ ມາເລາະ ມາຊ້ອມຢູ່ແຈນີ້ ຝົນພະເຂົ້າມາ. ໂອ້ ສັງກະສີກະເຮີທຸກຄົນ ໄຫວບໍ່ ໄຫວບໍ່? ໜາວເນາະ ໜາວເລີຍທຸກຄົນ. ຝົນກໍຍັງຕິດຕໍ່ຕົກຕໍ່ ບໍ່ເຊົາງ່າຍ. ດຽວຝົນຕົກເຊົາ ບ່າວເຮັກພາເຂົ້າໄປໃນບ້ານເນາະທຸກຄົນເນາະ. ນີ້ທຸກຄົນ ພໍດີບ່າວເຮັກມາຮອດບ້ານເນາະ ພໍດີເຂົາເຈົ້າເຮັດດອງ ຕອນນີ້ເຂົາເຈົ້າເຮັດຮີດຢູ່ທຸກຄົນ. ຜ່ານເວລາມາກໍດົນລະເນາະ ແຕ່ວ່າເຂົາເຈົ້າຍັງເຮັດຮີດບໍ່ແລ້ວ. ເຮັດເຂົ້າມາເຫັນເຂົາເຈົ້າກຳລັງເຮັດຮີດເນາະ. ອັນນີ້ເຂົາເອີ້ນວ່າຮີດຫຍັງ? ຮີດອາສະງົວ. ອາສະງົວ ແປວ່າມາແບບສຸມມາພໍ່ເຖົ້າແມ່ເຖົ້າ ຊິວ່າບ່ອນເຮັດຮີດໂດຍສະເພາະເນາະ. ບ່ອນເຮັດຮີດ. ອັນນີ້ເຈົ້າບ່າວສົມມາ ອັນແກ່ນສານຝ່າຍຍິງ ລາວອັນເຈົ້າສາວສຳຄັນມັດແຂນໃຫ້ອັນ. ອໍ. ມື້ໜຶ່ງລະເຂົາກໍເປອັນນີ້ ເປກະຍັງນີ້ ເກັບໄກ່ເກັບອັນນັ້ນໃສ່ກະຍັງ. ໄປເຮືອນເຈົ້າສາວພຸ້ນເນາະ ມື້ນີ້ເນາະ. ໄປເຮືອນຕູບນ້ອຍໆຫັ້ນແຫຼະ. ໂອ້ ອັນນີ້ແມ່ນຮີດເຂົ້າໄປເນາະ ງານແຕ່ງງານເນາະ ກ່ອນຊິເຂົ້າພາຂວັນ ເຂົາເຈົ້າມາເຮັດຮີດກ່ອນເນາະ. ເຈົ້າສາວທຸກຄົນ. ນີ້ເຈົ້າບ່າວເລີຍນີ້. ອໍ ອັນນີ້ເຈົ້າບ່າວ. ອໍ ມີຫຼາຍຂັ້ນຕອນທຸກຄົນ ແຕ່ວ່າບ່າວເຮັກມາບໍ່ທັນເນາະ. ແຕ່ວ່າອັນນີ້ແມ່ນ ເປອັນນັ້ນ ເປອີກສອງສາມຮອບ. ອໍ ໄປກັນເຈົ້າສາວ. ໂອ້ ມີຫຼາຍຂັ້ນຕອນເນາະ. ອັນນີ້ບໍ່ແມ່ນເຮືອນເຈົ້າບ່າວ ແລ້ວກໍບໍ່ແມ່ນເຮືອນເຈົ້າສາວທຸກຄົນ ແມ່ນເຮືອນເຈົ້າຂອງຮີດເນາະ. ເຮົາກໍບໍ່ຮູ້ຄວາມໝາຍດອກທຸກຄົນ ແຕ່ວ່າເຮົາກໍເຂົ້າໃຈວ່າເຂົາເຈົ້າເຮັດແບບມາເຮັດ ມາຄອບມາເລົ່າເຈົ້າກົກເຈົ້າເລົ່າເຈົ້າຮີດຊີ້ນະທຸກຄົນ ແບບວ່າມາຄອບ ເວລາເອົາກັນລະຂໍໃຫ້ຢູ່ນຳກັນ ເປັນຝັ່ງເປັນຝາ ມີເປັນຄອບຄົວຜາສຸກຊີ້ນະທຸກຄົນ. ບໍ່ມີໄຟທຸກຄົນເນາະ ດອກໄຟບໍ່ມີເລີຍ ກໍໄດ້ວ່າມືດເນາະ ຝົນຕົກທຸກຄົນເນາະ. ບໍ່ໄດ້ຂ້າກໍລົງມາແຕ່ບ່ອນເຊົາເມື່ອກີ້ນີ້ ເຊົາຝົນເມື່ອກີ້ນີ້ ເຮົາກໍມາເຈີເຂົາເຈົ້າງານດອງເນາະ ເຮົາກໍໄດ້ວ່າມາເກັບພາບບັນຍາກາດງານດອງ ປະຊາຊົນຢູ່ທີ່ບ້ານສະແໝດໃຫຍ່ ເມືອງໄຊສະຖານ ແຂວງໄຊຍະບູລີ ໃຫ້ທຸກຄົນເບິ່ງ. ໃນພາບກໍຈະອາດຈະມີຫຼາຍຢ່າງທຸກຄົນ ມີບັກເບັງ ມີຝ້າຍຜູກແຂນ ມີ ອັນນີ້ເຂົາວ່າເງິນທອງ ເຂົາມັດໄວ້ເງິນແກ້ວອັນເອື້ອ. ໂອ້ ນີ້ຫ້ອຍຕ້ອງແຕ່ງຢູ່ນີ້ບໍ່? ໂອ້ ເງິນອີ່ຫຍັງເກາະ? ເງິນຫຍັງເກາະ? ເງິນທອກ. ເງິນທອກ. ອໍ ນີ້ທຸກຄົນ ຂອງປູ່ຍ່າຕາຍາຍແຕ່ກີ້. ໂອ້ ນີ້ເປັນເງິນເທົ່າ ເງິນຄຳ ເງິນຄູນ ເງິນປູ່ເງິນຍ່າມາແຕ່ກີ້ວ່າຊັ້ນທຸກຄົນ. ຫ້ອຍຕ້ອງແຕ່ງຢູ່ນີ້ທຸກຄົນ. ໄປເທີໄປເຊັບໆ ໄປເຍາະໆມາແລ້ວກໍເປັນຂອງ ດຽວເຂົາເຈົ້າໄປມັດແຂນຢູ່ພາຂວັນເຮືອນເຈົ້າສາວ ດຽວບ່າວເຮັກຊິມັດແຂນໃຫ້ເຂົາເຈົ້າເອົາເນາະທຸກຄົນ. ອັນນີ້ບໍ່ຮູ້ ບໍ່ໄດ້ມັດຢູ່ນີ້ເນາະ. ຖ້າມັດຢູ່ເຮືອນເຈົ້າສາວເປັນແບບ ໄດ້ ໄດ້ ເຂົາຍັງໄປປ່ຽນຊຸດ ເປແລ້ວອີກສາມຮອບແລ້ວໄດ້ປ່ຽນ. ອໍ ເຂົາຈະມີເຖົ້າມີແກ່ມາມັດເນາະ ຄຳຄູນ. ແຕ່ວ່າເຈົ້າບ່າວເຈົ້າສາວເນາະ ນັ່ງຄົນລະເບື້ອງທຸກຄົນ ນີ້ເບື້ອງນີ້ ນີ້ເບື້ອງໜຶ່ງເນາະ. ໄປຮອດເຮືອນເຈົ້າສາວຈຶ່ງນັ່ງບ່ອນດຽວກັນ. ອໍ ເວລາຕອນນີ້ກໍ 12 ໂມງແລ້ວທຸກຄົນເນາະ ກໍຍັງບໍ່ທັນໄດ້ຜູກຄໍຕໍ່ແຂນ ບໍ່ທັນ ຂົ້າພາຂວັນຢູ່ທີ່ເຮືອນເຈົ້າສາວເທື່ອເນາະ. ຍັງເຮັດຮີດບໍ່ທັນແລ້ວທຸກຄົນ ຮີດເຂົາເຈົ້າຫຼາຍອີ່ຫຼີທຸກຄົນເນາະ. ບັງເອີນນະທຸກຄົນເນາະ ບັງເອີນມາເຈີງານດອງເນາະ. ທາງນີ້ກໍເປັນຜູ້ເຖົ້າຜູ້ແກ່ນະທຸກຄົນ. ອັນນີ້ກໍຈະເປັນລາວໄຫ້ທຸກຄົນ ລາວໄຫ້ ແລ້ວກໍບັງມຽງ. ໝໍບັນຈະປາມບໍ່ ທອກໃຫ້ເຊືຈັກບນະ ໄອ້ອີແລະ ພຣອມສະລາງເຊືບນະ ບໍ່ຈັດໃຫ້ເຊື. ມີແຕ່ເກັບເງິນຊິນະ. ຂັ້ນຕອນເຂົາເກັບເຄື່ອງໃສ່ອັນກະຢ່າ. ໂອ້ ຕອນນີ້ຖືວ່າຮີດໂຕນີ້ໃກ້ຈະແລ້ວແລ້ວທຸກຄົນ ເພິ່ນຈະເກັບເຄື່ອງໃສ່ກະບຸງນີ້ ແລ້ວກໍຈະແຫ່ເນາະ ເຈົ້າບ່າວເຈົ້າສາວໄປທີ່ເຮືອນນະ. ໂອ້ ນີ້ ເຈີເລາະຕາດອນສານວິວເຕີ. ອໍ ມອບຂວັນນີ້ເນາະ. ເອົາ ບາດນີ້ ຂັ້ນຕອນຕໍ່ໄປເປັນຫຍັງບາດນີ້? ເກັບເຄື່ອງໃສ່ກະບຸງນີ້ບໍ່? ກະບຸງ. ຈັບບໍ່ດັງກະໄລ່ຈັບໆ ແມ່ນເມຍໄດ້ສ້າງຄົນເມື່ອຍ ພໍມີຄວັນຄົນເມື່ອຍມາລອງເລີຍ ອີເດຄິດແຜະອີເດທຸກກໍຄຶດເບິດ. ງານແຕ່ງແຕ່ລະບ້ານກໍຕ່າງກັນໄປເດ້ເນາະ ບາງບ້ານກໍຮີດບໍ່ຫຼາຍເນາະ. ບໍ່ຫຼາຍ. ສະເພາະບ້ານສະແມັດໃຫຍ່ນີ້ ຮີດແຮງງ່າຍ ຮີດຫຼາຍເນາະ. ສະເພາະແຕ່ເຈົ້າບ່າວເຈົ້າສາວນີ້ ມີແຕ່ແรงເກືອນອາສັດຊີເຮືອນ ຍ່າງຂຶ້ນໄປຫາກັນເລີຍເນາະ ກັບເຂົ້າພາຂວັນເລີຍ. ຮີດສະແມັດ ບ້ານສະແມັດໃຫຍ່ທຸກຄົນ ອັນນີ້ກໍຈະຫຼາຍໜ້ອຍໜຶ່ງເນາະ. ນີ້ເງິນເພິ່ນກໍຈະເກັບໃສ່ຖົງເຈົ້າບ່າວ. ກັນມີສອງຢ່າງກໍປ້ອນນີ້ ຊີຕັກສອງຢ່າງສະລັດຊີ. ມີສອງຢ່າງ ສອງຢ່າງ. ຄຶດເມຍ. ເຈົ້າລ້ຽງກໍເກັບຊີ. ບໍ່ໃຫຍ່ນະ ໃຫຍ່ນະ. ອໍ ມີດູລາວໄຫ້ເຮົາ. ແກ່ນຊານນີ້ໝາຍເຖິງເຈົ້າພາບທາງຝ່າຍຍິງ. ອໍ ຝ່າຍຍິງກັບຝ່າຍຊາຍ ອັນນີ້ຝ່າຍຊາຍ ອັນນີ້ຝ່າຍຍິງ. ອໍ ຕ້ອງໄດ້ດູລາວໄຫ້ເນາະ ເພື່ອເປັນສິລິມົງຄົນທຸກຄົນ. ແລ້ວຜູ້ຍິງນັ່ງກັບແຕັບຢູ່ສອງຄົນສີຟ້າຫັ້ນ ແມ່ນໄດ້ເປກະຍັງ. ອໍ ສອງຄົນນີ້ໄດ້ເປກະຍັງເນາະ. ອໍ. ໂອ້ ອັນນັ້ນແມ່ນໝົກປາທຸກຄົນ ໝົກປາທຳມະຊາດເນາະ ປານ້ຳປວດເນາະ. ຄັນຖ້າບໍ່ມີໝົກປາເຮັດດອງບໍ່ໄດ້ວ່າຊັ້ນທຸກຄົນ. ໝົກປານ້ຳປວດໂດຍສະເພາະ. ໂອ້ ແຕ່ໄປເອົາບ່ອນອື່ນມາບໍ່ໄດ້. ໂອ້ ຕ້ອງໄດ້ເອົາປານ້ຳປວດເນາະ. ໂດຍ. ເອົາແຖວໆບ້ານເຮົານີ້ເນາະ. ອັນນີ້ຜູ້ໃຫ້ຂໍ້ມູນເດີທຸກຄົນເນາະ ນ້ອງໃຫຍ່ເນາະ ນ້ອງລະອອງດາວ. ດາວ ເຈົ້າຂອງຊ່າງແຕ່ງໜ້າເດີ. ເຈົ້າຂອງຊ່າງແຕ່ງໜ້າເນາະ ນ້ອງລະອອງດາວເນາະ ເປັນຜູ້ໃຫ້ຂໍ້ມູນທຸກຄົນເນາະ. ຊິໄປແລ້ວບໍ່? ເອີ ກຽມ. ອໍ ຕອນນີ້ເພິ່ນກຳລັງກະກຽມຈະອອກເດີນທາງໄປແລ້ວທຸກຄົນເນາະ. ໃຫ້ລາວຍົກຢູ່ນີ້ ລາວ ເຂົາຈະເອົາອັນນັ້ນໃສ່ຫົວລາວ. ໂອ້ ນັ້ນແຫຼະ ອີວອນ. ນັ້ນແຫຼະ ຍາຍວອນແຫຼະ ເອີ ນັ້ນແຫຼະ ວ່າມີແຕ່ ນີ້ທຸກຄົນ ຕອນນີ້ເຈົ້າບ່າວເຈົ້າສາວກໍຖືວ່າສຳເລັດຮີດແລ້ວເນາະ. ຕອນນີ້ເພິ່ນກໍກຳລັງຊິເດີນທາງລົງໄປທີ່ເຮືອນຂອງເຈົ້າສາວເນາະທຸກຄົນ. ເພິ່ນກໍຈະມີກະບຸງນີ້ໃສ່ຫົວໄປເນາະທຸກຄົນ. ນີ້ ຕອນນີ້ເພິ່ນກໍກຳລັງເດີນທາງໄປທີ່ເຮືອນເຈົ້າສາວທຸກຄົນ. ເຮົາຊິຕາມເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄປທີ່ເຮືອນເຈົ້າສາວເນາະ. ນີ້ເພິ່ນກໍຈະໄປແນວນີ້ເລີຍໄດ໋ທຸກຄົນເນາະ. ໂອ້ ບໍ່ເທັກໄປຫຼາຍບ້ານທຸກຄົນ ແຕ່ວ່າຫາກະເຫັນເນາະ ຮີດນີ້ເນາະ. ເອີ ນີ້ ດຽວບໍ່ເທັກຈະຕາມໄປຮອດເຮືອນເຈົ້າສາວພຸ້ນແຫຼະທຸກຄົນເນາະ. ໂອ້ ນີ້ ເຂົາເຈົ້າຈະຍ່າງໄປເລື້ອຍໆ ທຸກຄົນ ຈົນກວ່າຊິຮອດເຮືອນເຈົ້າສາວເນາະ. ນີ້ ໂອ້ ຍັງບໍ່ທັນໄປເຮືອນເຈົ້າສາວເທື່ອບໍ່? ໂອ້ ຍັງຊິຂຶ້ນໄປນີ້ອີກຕື່ມຢູ່ ຂັ້ນຕອນໜຶ່ງທຸກຄົນເນາະ. ໂອ້ ມາເຮັດຢູ່ນີ້ເນາະ. ນີ້ໆໆໆ. ໂອ້ ມີເປໝູອີກຕື່ມແມ່ນບໍ່? ແຕ່ວ່າແລ້ວໄປແລ້ວທຸກຄົນ ຂັ້ນຕອນເປໝູເນາະ. ອັນນີ້ກໍຖືວ່າເປັນຂັ້ນຕອນທີສອງເນາະ ເພາະວ່າບໍ່ເຮັດມາບໍ່ທັນ ເພາະວ່າຝົນຕົກທຸກຄົນ. ອໍ ເພິ່ນຈະມາປ່ຽນເຄື່ອງຢູ່ນີ້ທຸກຄົນເນາະ. ຕູບນີ້ເປັນຕູບທີ່ວ່າຕັ້ງໄວ້ເຮັດຮີດໂດຍສະເພາະເນາະທຸກຄົນ ບໍ່ແມ່ນຕູບປຸກຢູ່ຈັ່ງແຕ່ຈັ່ງໃດເນາະ. ເຮົາຈະເຂົ້າໄປເບິ່ງໃນຕູບເນາະ. ອໍ ນີ້ ແລ້ວເພິ່ນ ເຈົ້າສາວກໍຈະປົດຕະເຂັງອອກເນາະ. ແລ້ວເພິ່ນກໍຈະມາປ່ຽນເຄື່ອງຢູ່ນີ້ເນາະ. ເຂົາມາຄົ້ນເບິ່ງເຄື່ອງຊິຄົບຫຼືບໍ່ຄົບ. ອໍ ເພິ່ນຈະມາຄົ້ນເບິ່ງເຄື່ອງໂຕທີ່ວ່າເຈົ້າສາວເປມາຫັ້ນເນາະ. ໄອ້ມີຢາກໄປບ່ອນເພິ່ນຂຸດເດີຕະກະ ເຕີບ ເອີ ເຕີບປຶ້. ເພິ່ນກໍຈະເຊັກເບິ່ງເຄື່ອງທີ່ວ່າເຈົ້າສາວເປມາເນາະທຸກຄົນ ວ່າມີຫຍັງແດ່ຂາດຫາຍເນາະ. ຝົນກໍຍັງສືບຕໍ່ຕົກຢູ່ທຸກຄົນເນາະ. ຖືວ່າໂອເຄແລ້ວແມ່ນບໍ່ນີ້? ມັນມີສະຖຽງມີໜ່ວຍ ເຂົາເປັນຊ່າງ ເຂົາຄົບອັນກໍມັນບໍ່ ຄົບນະທຸກຄົນເນາະ. ບັດນີ້ເພິ່ນຊິເປໄປເຮືອນເລີຍບໍ່? ໄປເຮືອນນັ້ນອີກ. ໂອ້ ຍັງອີກລອບໜຶ່ງ ແລ້ວກໍຈຶ່ງຫຼົບ ແລ້ວກໍຈຶ່ງໄດ້ໄປເຮືອນເຈົ້າສາວປ່ຽນເຄື່ອງຢູ່ນີ້. ໂອ້ ຊັ້ນເກາະເນາະທຸກຄົນເນາະ ບໍ່ເຮັດກໍບໍ່ຮູ້ເນາະ. ເອີ ເລີ່ມຕາ ເລີ່ມຕາ ແຮງຫາຍລີຕູນນີ້ ມີບ້ານ ແຮງຫາຍລີຕູນນີ້ ຈ້າ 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 ຈ້າ. ໂອ້ ເຮົາຍັງຊິໄດ້ກັບໄປເຮືອນບ່ອນເກົ່າບ່ອນກີ້ນີ້ອີກບໍ່? ໂອ້ ນີ້ລະໄປອີກລອບໜຶ່ງ ແລ້ວກໍໄດ້ເອົາອັນນັ້ນໃສ່ອັນນີ້ ໄດ້ຫຍ້ຳອັນໝາກນັ້ນໃສ່ເຈົ້າສາວ ແລ້ວກໍ ໂອ້.